ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງລັດຄົນເດີນທາງ. ວິດີໂອນີ້ຈະມາອັບເດດສະຖານະການວັນທີ 21 ຕອນເຊົ້າມື້ນີ້ແຫຼະ ເດືອນ 6 ຫຼື ເດືອນມິຖຸນາເນາະ ປີ 2025 ນີ້ ຢູ່ທີ່ທາງເລກ 10 ບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນນີ້ ເກີດມີຝົນຕົກ ແລ້ວກໍນ້ຳຖ້ວມຂັງເດີພີ່ນ້ອງເດີ. ເຫດການນ້ຳຖ້ວມຊ່ວງວັນທີ 15 16 17 ນີ້ ຫາກະວິດໄປໃໝ່ໆເນາະ, ບາດນີ້ລະຖ້ວມໃໝ່ແລ້ວບາດນີ້ນະທຸກຄົນເອີຍ. ໂອ້ ຝົນກຳລັງຕົກໜັກໃນຊ່ວງນີ້ນະ ຫາວັນທີ 22 ມື້ອື່ນ. ອັນນີ້ຄືບ້ານໂພນສະຫວາດ ເມືອງເຟືອງ ແຂວງວຽງຈັນ. ຖືວ່າ ໂອ້ ນີ້ນ້ຳໄຫຼທະລັກເຂົ້າເຮືອນຊານບ້ານຊ່ອງເຂົາເຈົ້າເລີຍນີ້ນະ. ກັບມາເບິ່ງອີກບ່ອນໜຶ່ງຂອງບ້ານດອນຕິ້ວ ເມືອງໄຊທານີ ນະຄອນຫຼວງວຽງຈັນອີກຄັ້ງໜຶ່ງ. ແຖວນີ້ກໍ ໂອ້ ໃກ້ແຄມຫ້ວຍໄດ໋ແຖວນີ້ນະ. ນີ້ເຮືອນເຂົາ ນ້ຳໄຫຼເຂົ້າເຮືອນເລີຍແມ່ນບໍ່? ທາງນີ້ກໍໜັກສຸດຄວນເດ້ນີ້. ປາໂທ້ ນ້ຳແດງຈຶ່ງຄືງເລີຍ. ມື້ນີ້ຫາວັນທີ 22 ເດີ ຝົນຈະຕົກໜັກທຸກຄົນເດີ. ໂອ້ ລະມັດລະວັງກັນເດີ ຜູ້ທີ່ຢູ່ແຄມແມ່ນ້ຳ. ຈາກນີ້ເຮົາມາເບິ່ງທາງເມືອງແມດ ແຂວງວຽງຈັນ. ເມືອງນີ້ກໍໄດ້ຮັບຜົນກະທົບຢ່າງໜັກໜ່ວງເຊັ່ນດຽວກັນ. ຝົນຕົກໜັກເມື່ອຄືນນີ້ ຕື່ນມາມື້ເຊົ້ານ້ຳເຕັມຝັ່ງລົ້ນຕະລິ່ງແລ້ວທຸກຄົນເອີຍ. ພຸ້ນນະ ກຳລັງໄຫຼເຂົ້າບ້ານເຮືອນຄົນພຸ້ນນະ. ຜູ້ທີ່ຕັ້ງຄັນຫຍັງ ຕັ້ງບ້ານຕັ້ງເຮືອນໃກ້ກັບແມ່ນ້ຳນີ້ ຖືວ່າເສັດແລ້ວນະນີ້ ເຫັນບໍ່? ສັງເກດເຫັນມີບ້ານສອງຊັ້ນນີ້ຕັ້ງຢູ່ແຄມຕະລິ່ງ. ສວນເຂົາເຈົ້າ ສວນຜົນລະປູກແຄມແມ່ນ້ຳນີ້ ກະເສັດຄືກັນລະນີ້. ຝັ່ງເຮົາຢູ່ນີ້ມີຮົ້ວມີຫຍັງ ຄືຝັ່ງນັ້ນກະເບິ່ງ ສັງເກດເບິ່ງບ້ານເຂົາເຈົ້າແມ່ນບໍ່? ນີ້ໆ ຮົ້ວສວນ ຮົ້ວຫຍັງ ຜົນລະປູກນະ ຖ້ວມເປັນທີ່ຮຽບຮ້ອຍ. ເປັນຕາຢ້ານບໍ່ ມີແຕ່ນ້ຳພັດເອົາຂອນໄມ້ຂອນຫຍັງ ສະຫຼາມຫຍັງມາ. ເມືອງແມດເປັນເມືອງທີ່ຕັ້ງຢູ່ບົນພູດອຍເດີພີ່ນ້ອງ, ມີແຕ່ພູແຕ່ຜາສ່ວນຫຼາຍນະ ຂອງແຂວງວຽງຈັນ ຢູ່ພາກກາງຂອງລາວ. ສ່ວນຈຸດນີ້ແມ່ນເຂດດອນໜູນ ເມືອງໄຊທານີ ນະຄອນຫຼວງວຽງຈັນ ພາກກາງຂອງລາວ. ຖືວ່າ ໂອ້ ນີ້ ອັນນີ້ຝົນຕົກໜັກເມື່ອຄືນນີ້ ເຮັດໃຫ້ນ້ຳຖ້ວມຂັງຄືກັນນີ້ ນ້ຳໄຫຼບໍ່ທັນນີ້ ເສັດລຽບຮ້ອຍ ໄຫຼເຂົ້າບ້ານເຮືອນເຂົາເຈົ້າເລີຍ. ໂອ້ ບ້ານຫຼັງນີ້ງາມໆເລີຍ ນ້ຳຖ້ວມເສັດບໍ່ທຸກຄົນ? ອັນຕະລາຍ ອັນຕະລາຍ ຊ່ວງນີ້ລະວັງ ລະມັດລະວັງກັນເນາະ. ມັນຈະມີແຕ່ມື້ນີ້ຮອດວັນທີ 22 ເດີ ພາຍຸລັອດນີ້ນີ້. ທາງພາກເໜືອພາກກາງຂອງລາວກໍໄດ້ແຈ້ງໄປແລ້ວ ຊ່ວງນີ້ ພາກໃຕ້ຈະບໍ່ມີຫຍັງເນາະ ມີແຕ່ພາກກາງພາກເໜືອ ຝົນຈະເລີ່ມກະໜ່ຳ ພາຍຸກະໜ່ຳ ມື້ນີ້ຫາມື້ອື່ນ ພີ່ນ້ອງເອີຍ. ແຕ່ວ່ານ້ຳນີ້ແນ່ນອນອາດຈະລົງໄປໂຮມຢູ່ທາງພາກໃຕ້ ແຂວງຈຳປາສັກພຸ້ນແຫຼະ ເພາະວ່າໄຫຼລົງຕາມແມ່ນ້ຳຂອງ ແມ່ນ້ຳໂຂງຫັ້ນນະ. ໂອ້ ນີ້ ວ່າບ້ານຫຼັງນີ້ເຂົ້າອອກຍາກເລີຍ ຕ້ອງໄດ້ຂີ່ເຮືອແລ້ວນີ້ ຄັນບໍ່ຢາກປຽກນະ. ອັນນີ້ຄືທາງອັນນັ້ນນີ້ ຈີນເນາະ ປະເທດຈີນເພິ່ນປ່ອຍເຂື່ອນນີ້. ອັນນີ້ເຂື່ອນກັກເກັບນ້ຳຂະໜາດໃຫຍ່ມະຫຶມາເລີຍ ຢູ່ມົນທົນຂອງຈີນ ແຕ່ວ່າບໍ່ຮູ້ຢູ່ແຂວງໃດເນາະ. ນີ້ສື່ຂ່າວກອງຂອງຕ່າງປະເທດເພິ່ນລາຍງານມາ ບອກວ່າ China China. ໂອ້ໂຕ ນ້ຳກຳລັງຂຸ່ນ. ຈຸດນີ້ແມ່ນເສົາກວນ ຢູ່ທາງກວາງຕຸ້ງແຫຼະ ຈີນເນາະ ປະເທດຈີນ ເມືອງກວາງຕຸ້ງ ປະເທດຈີນ. ອັນນີ້ນ້ຳກຳລັງຊັດລົງມາໜັກເລີຍນີ້ ສັງເກດເບິ່ງຕົ້ນໄມ້ ປາໂຕ ບໍ່ຮູ້ວ່າແມ່ນ້ຳຫຍັງອັນນີ້ ຢູ່ກິໂລເລີຍ ເບິ່ງຕົ້ນໄມ້ນະ ນ້ຳປີວາບໆ ມີຮອດອັນນັ້ນນີ້ ມີຮອດຟ້າແຕກຟ້າເຫຼື້ອມແມ່ນບໍ່? ສຽງມາມີບມາມີບ ນ້ຳເປັນຕາຢ້ານ ຄ້າຍໆກັບນ້ຳຕົກຢູ່ອັນນັ້ນເລີຍເດນະ ຄ້າຍໆກັບນ້ຳຕົກຢູ່ຕາດກວາງຊີເລີຍ. ໂອ້ ປາຄືຊິຫຼາຍ ປານີ້ເນາະ ປາເລີ່ມມານີ້. ອັນນີ້ມື້ວານນີ້ເດ້ ເປັນຄລິບຂອງມື້ວານນີ້. ອັນນີ້ທາງພາກເໜືອຂອງລາວນີ້ ພາບບັນຍາກາດການບຸກລຸຍນ້ຳນີ້ ເຂົາເຈົ້າມາແຕ່ສວນຢາງພາລາ. ອັນນີ້ມີແຕ່ສອບປຸຍໄປເລີຍ ແກ່ສອບປຸຍ ຊິໄປສວນຢາງພາລາ ແກ່ປຸຍໄປສວນຢາງ. ພໍດີນ້ຳຂຶ້ນເຕັມຝັ່ງອີກນະ ທາງແຂວງວຽງຈັນທາງພຸ້ນແຫຼະນີ້ກະ ເຫດການນີ້ກະ ພຸ້ນ ພຸ້ນ ໂອ້ ໂຕ ກ້າລຸຍເສີຍເນາະ. ນ້ຳບັກແຮງໆນີ້ ອັນຕະລາຍຂະໜາດ. ອັນນີ້ລົດເປັນລົດຄ້າຍໆກັບຍີ່ຫໍ້ຫວຽດນາມ ຫຼື ຍີ່ຫໍ້ຈີນແຫຼະ. ສ່ວນອັນນີ້ກໍຄືພາບທາງນະຄອນຫຼວງວຽງຈັນເຊັ່ນດຽວກັນເນາະ ທາງເມືອງແມດ ເມືອງໄຊທານີ ແລ້ວກະທາງເມືອງເຟືອງນະ. ອັນນີ້ສະພາບ ທົ່ງນາເດ້ນີ້ ທົ່ງນາຢູ່ລະຫວ່າງກາງ ແຕ່ວ່າບ້ານອ້ອມຮອບເລີຍນີ້. ແລ້ວກໍມີເສັ້ນທາງຕັດຜ່ານ ທຸກຄົນສັງເກດເຫັນບໍ່? ມີເສົາໄຟສອງຫຼັກ ເສົາໄຟສອງຫຼັກນີ້ ເຂົາເດີນໄຟຂ້າມມາແຕ່ຝັ່ງພຸ້ນ ແລ້ວກໍມີທົ່ງນາສອງຟາກຂ້າງທາງ. ທາງນີ້ຈະອັນນັ້ນເລີຍນີ້ ພາບມຸມສູງ ຈະສັງເກດເຫັນວ່າຈະມີທົ່ງນາເດ້ ທຸກຄົນສັງເກດເຫັນບໍ່? ຢູ່ໃຈກາງຈະມີທົ່ງນາໂຕແປນໆຫັ້ນ ນ້ຳຖ້ວມລິບເລີຍ. ແຕ່ສ່ວນທາງຟາກຂອບບ້ານເບື້ອງນັ້ນນີ້ ມັນຊິເປັນຄ້າຍໆກັບຮ່ອມຫ້ວຍເນາະ ແຕ່ບໍ່ແນ່ໃຈ ໜ້າຈະແມ່ນຮ່ອມຫ້ວຍ ຫຼືວ່າທົ່ງໄຮ່ທົ່ງນາ. ອັນນີ້ກໍສະພາບທາງອັນນັ້ນຄືກັນນີ້ ແຂວງວຽງຈັນເຮົານີ້ລະນະ. ເຂົາເຈົ້າຢຸດຢັ້ງນ້ຳຢ່າງໃນ ນ້ຳນີ້ເຂົ້າແລ້ວໃດ ມັນເຂົ້າບ້ານແລ້ວ ໄຫຼເຂົ້າບ້ານແລ້ວ. ພໍດີຂໍອະນຸຍາດພຽງໜ້າແຂ້ງ ພໍດີພຽງໜ້າແຂ້ງ ຈຸຕີນຂັ້ນໄດບ້ານເລີຍ. ນ້ຳຂຸ່ນ ອັນຕະລາຍຂະໜາດເລີຍຊ່ວງນີ້. ຄືວ່າໃຜທີ່ອອກຈາກບ້ານໄປບ່ອນອື່ນນີ້ ບໍ່ລະມັດລະວັງນີ້ ຝົນຕົກ ນ້ຳຖ້ວມບ້ານປະເລີຍ. ຊ່ວງນີ້ຕ້ອງລະມັດລະວັງ ຕ້ອງໃຫ້ມີຄົນຢູ່ຄົນດູແລຕະຫຼອດຢູ່ໃນບ້ານ ຄັນບໍ່ຊັ້ນນີ້ເສັດແນ່ນອນ. ຝົນຕົກບຶດດຽວເນາະ ຢູ່ທາງເຂດເມືອງເຊໂປນກໍຖືວ່າຝົນຕົກໜ້ອຍດຽວ ສອງສາມບາດໃນມື້ວານນີ້. ແຕ່ວ່າທາງພາກແຂວງວຽງຈັນ ທາງເມືອງແມດ ທາງເມືອງເຟືອງ ທາງເມືອງໄຊທານີພຸ້ນເດີ ຕົກໜັກໄດ້ຝົນໄດ໋. ເບິ່ງ ຈົນເຮັດໃຫ້ສະພາບເປັນແບບນີ້ແຫຼະທຸກຄົນເດີນະ. ອັນນີ້ໜ້າຈະແມ່ນທົ່ງນາ ແລ້ວກະມີຫຍັງໃນສວນໝາກພ້າວນຳບໍ່ນີ້ ພຸ້ນນະ. ຊ່ຳນີ້ຍັງວ່າໄຄເນາະ ຍ່າງເຂົ້າຍ່າງອອກໄດ້ຢູ່. ບາງບ່ອນນີ້ລິບເລີຍ. ປະຊາຊົນທີ່ຢູ່ແຖວອັນນັ້ນຫັ້ນນະ ແຖວແຄມແມ່ນ້ຳມັນ ຢູ່ຈຸດເມືອງແມດເລີຍ ແຮ່ງອັນຕະລາຍແຮງຂະໜາດເລີຍເນາະ. ນີ້ ອັນນີ້ທາງເມືອງໄຊທານີ ອັນນີ້ພາບທາງເມືອງໄຊທານີ ທີ່ວ່ານ້ຳໄດ້ໄຫຼເຂົ້າແລ້ວ ຕູ້ເຢັນ ຕູ້ແຊ່ ຕູ້ຫຍັງຕ່າງໆ ນ້ຳຖ້ວມ ກຳລັງຈະຖ້ວມຄອມເພຣສເຊີມັນນີ້. ຄັນຝົນບໍ່ຕົກອີກມື້ນີ້ນີ້ ກະຊິລົງຢູ່ດອກ. ຄັນຝົນໄດ້ຕົກເພີ່ມນີ້ກໍ ໂອ້ ກະຊິໜັກເຕີບຢູ່ດອກນີ້ນະ. ແປກນີ້ ຊ່ວງນີ້ນະ ນ້ຳມັນຄືຖ້ວມຂັງໄດ້ດີອີ່ຫຼີທຸກຄົນເອີຍ. ນີ້ນະ ນີ້ທາງເຂົ້າໜ້າບ້ານຂອງຜູ້ໃດເນາະ ກະປ໋ອງເບຍ ກະປ໋ອງຫຍັງນີ້ ຟູລີລອນ ຈັກໜ້ອຍນີ້ນະ. ອັນນີ້ເປັນລົດອັນນັ້ນເດ້ນີ້ ລົດຂອງຄົນພິການນີ້ ມັນມີສາມລໍ້ແມ່ນບໍ່? ລົດຖີບຄົນພິການໄດ້ແບບນີ້ນະ. ໂອ້ ປີນີ້ອັນຕະລາຍແຕ່ຫົວປີເລີຍທຸກຄົນເອີຍ. ຫາກະເດືອນມິຖຸນາ ເດືອນ 6 ມິຖຸນາ ກຳລັງເລີ່ມຕົ້ນປີ. ຈັກໜ້ອຍນີ້ຮອດເດືອນ 8 ເດືອນ 9 ເດ້ ແຮ່ງຊິບໍ່ພິລຶກຊິບໍ່ນີ້ເນາະ ຝົນນີ້. ເບິ່ງບໍ່ຈັກພາຊະນະຂວດນ້ຳຂວດຫຍັງ ຟູລີລອນຢູ່ ເສື້ອນອນກໍຟູ. ຈຸດນີ້ກໍໜັກຄືກັນ ຈຸດນີ້ກໍ ນະຄອນຫຼວງວຽງຈັນນີ້ ໂອ້ ສົມຄວນ. ເບິ່ງ ຂະໜາດໝາຍັງລຸຍນ້ຳລະ ໝາກະ ທັງໝາທັງຄົນ ຄົນກໍລຸຍນ້ຳ ໝາກໍລຸຍນ້ຳ. ນີ້ ອຸຕຸເຕືອນເຝົ້າລະວັງນ້ຳຖ້ວມຂັງ ແລະ ຖ້ວມກະທັນຫັນ. ຈະມີຝົນຕົກຢູ່ນະຄອນຫຼວງວຽງຈັນ ພາກກາງ ແລະ ພາກເໜືອຊ່ວງນີ້ເດີທຸກຄົນເດີ. ກວມຢູ່ 65 ເຖິງ 70 ເປີເຊັນ. ນີ້ ບາດນີ້ທົ່ວປະເທດຈະມີຝົນຕົກຫຼາຍເຂດ ມີອັນສະເພາະທາງແຂວງພາກເໜືອ ຜົ້ງສາລີ ຫົວພັນ ຊຽງຂວາງນີ້. ອັນນີ້ຖືວ່າອຸຕຸນິຍົມທາງແຂວງຊຽງຂວາງ ທາງລາວເໜືອພຸ້ນແຈ້ງເຕືອນອອກມາ. ເມື່ອກີ້ລະແມ່ນທາງພາກກາງ. ກັບມາຢູ່ທີ່ທາງຈັງຫວັດຫຍັງອັນນີ້ ໜອງຄາຍວ່າ ທາງປະເທດໄທເດີພີ່ນ້ອງເດີ. ຄັນເວົ້າຜິດກໍຂໍໂທດຂໍອະໄພເນາະ ແຕ່ວ່າປ້າຍໂປສເຕີເປັນອັກສອນໄທເນາະ. ນີ້ຂໍອະນຸຍາດເຈົ້າຂອງພາບ ຖືວ່າເສັດລຽບຮ້ອຍແລ້ວແມ່ນບໍ່? ຖະໜົນນີ້ລິບເລີຍນີ້ ແຕ່ວ່າລົດ ສັງເກດວ່າລົດມໍໄຊ ລົດຈັກນີ້ຍັງໄປໄດ້ຢູ່ເດ້ນີ້. ທາງຂ້າງເບື້ອງຊ້າຍນີ້ ເລນຊ້າຍນີ້ ໂຕໂຍຕ້າຟໍຈູເນີນີ້ລຸຍເລີຍນີ້. ບໍ່ຮູ້ວ່າຈົບແລ້ວບໍ່ຈັກນັ້ນ ຕາຍແລ້ວບໍ່ຈັກລົດນະ. ແຖວນີ້ກໍ ໃຜຮູ້ວ່າແຖວນີ້ມັນເປັນຍ່ານໃດ ຊ່ອຍຄອມເມັນຢູ່ກ້ອງໃຕ້ຄລິບເດີພີ່ນ້ອງເດີ. ອັນນີ້ບໍ່ລັດກໍ ບໍ່ແນ່ໃຈຄືກັນວ່າຢູ່ແຖວໃດກັນແນ່ນີ້. ໂອ້ ຮູ້ແຕ່ວ່າສຸດຍອດເລີຍນີ້. ເບິ່ງນີ້ ເປັນຕາເສຍດາຍເນາະ. ອັນນີ້ໜ້າຈະແມ່ນຮ້ານ ອັນນັ້ນນີ້ ຮ້ານສ້ອມແປງ ຮ້ານສ້ອມແປງຕູ້ເຢັນຊິບໍ່ ເຄື່ອງເຢັນ ເຄື່ອງຫຍັງເນາະ. ມີຕູ້ແຊ່ ແລ້ວກໍຕູ້ເຢັນຫຼາຍໆເດ້. ອັນນີ້ຢູ່ທາງປະເທດໄທແລນເດີພີ່ນ້ອງເດີ ນີ້ເດີ. ໂອ້ ນີ້ ມະຫາວິທະຍາໄລ ມີຫຍັງອັນນີ້ ມະຫາສາລະຄາມ. ໂອ້ ຢູ່ເຂດນີ້ເນາະ ນ້ຳຖ້ວມຂັງນະ. ໂອ້ ໂອ້ ເອົາ ຂໍສົ່ງແຮງໃຈໄປໃຫ້ພີ່ນ້ອງຊາວມະຫາສາລະຄາມເດີ ນີ້ ສູ້ໆນຳກັນ. ໂອ້ ເກັງຄັນນີ້ນີ້ ລົດເກັງຍີ່ຫໍ້ຫຍັງວະນີ້ ວີອອສບໍ່ນີ້ ຕໍ່ໜ້າເຊເວັ່ນນີ້ພຸ້ນນະ. ໂອ້ ລົດຈັກ ລົດຟີໂນ່ ຈອດຢູ່ໜ້າເຊເວັ່ນພີ່ນ້ອງ ພຸ້ນນະ ລິບເລີຍ ເກືອບຖ້ວມປາຍ. ກັບມາຈຸດນີ້ ຟໍຈູເນີນີ້ ໂອ້ ບໍ່ແມ່ນລຽບຮ້ອຍແລ້ວບໍ່ຈັກ ຟໍຈູເນີຄັນນີ້ ຢູ່ເລນຊ້າຍນີ້ ສ່ວນເລນຂວານີ້ຍັງໄປໄດ້ຢູ່. ສັງເກດຟອງນ້ຳເດີພີ່ນ້ອງເດີນີ້ ແຕ່ວ່າຝົນນີ້ຍັງຕົກໄດ໋ນີ້ເດ້ ຝົນຍັງຕົກແຮງເລີຍ. ປາດໂທ້ ແລະ ລ່າສຸດທາງພາກໃຕ້ກໍໄດ້ມີອຸຕຸນິຍົມອອກມາແຈ້ງເຕືອນອີກວ່າຈະມີຝົນລົມ ແລະ ຝົນຕົກໜັກຢູ່ທາງເຂດແຂວງສາລະວັນ ລາວໃຕ້, ຈຳປາສັກ ລາວໃຕ້ ແລ້ວກໍເຊກອງ, ອັດຕະປື ລາວໃຕ້ ກວມ 60% ຂອງພື້ນທີ່ເດີທຸກຄົນເດີ. ໂອ້ ມີໂອກາດສ່ຽງສູງເນາະ ທາງໃຕ້ນີ້ກໍຖືວ່າຊ່ວງນີ້ຫາວັນທີ 22 ຕາມການແຈ້ງເຕືອນເດີພີ່ນ້ອງເດີ. ນີ້ ມື້ນີ້ຫາມື້ອື່ນເນາະ ດຽວຈັ່ງວ່າກັນໃໝ່ອີກ ບາງທີມັນຈະມາໃໝ່ ກໍຈະມີການແຈ້ງອີກລູກໃໝ່ເນາະ. ກໍສຳລັບວິດີໂອນີ້ກໍຊິໄດ້ສິ້ນສຸດພຽງເທົ່ານີ້. ຂໍສົ່ງກຳລັງໃຈໃຫ້ພີ່ນ້ອງຊາວລາວຊາວໄທທີ່ປະສົບອຸທົກກະໄພໃນຄັ້ງນີ້ ຈົ່ງຜ່ານພົ້ນໄປດ້ວຍດີເນາະ. ຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸຂີສຸກກາຍ ສຸຂະພາບແຂງແຮງ. ຂອບຄຸນ ຂອບຄຸນ. ຝາກຕິດຕາມ ກົດໄລກົດແຊຄລິບ ແລະ ວິດີໂອຂອງບ່າວລັດໄດ້ໃນຄລິບຖັດໄປ. ສຳລັບຄລິບວິດີໂອນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີເດີທຸກຄົນ.